ຫຼັງຄາຍັງເພີກລົງມາ ເຫັນບໍ່ພີ່ນ້ອງ? ໝົດເລີຍ ຕົ້ນໄມ້ລົ້ມເປັນແຖວເລີຍຕອນນີ້ ໝຸ່ນໝົດເລີຍພຸ້ນ. ໄດ້ພາຍຸເມື່ອວານນີ້ບໍ່ນີ້ນະ? ໂຕໂຄງຫຼັງຄານີ້ພາຍຸເມື່ອວານນີ້ຫວາ? ໂດຍ ສະບາຍດີ. ອໍ ພາຍຸແຮງເລີຍເນາະ. ອັນນີ້ມັນຕີນເສົາເກົ້າ ອັນນີ້ຕີນເສົາເກົ້າ. ມັນຍ້າຍອອກ ມັນໜັກເປົາເຂົ້ານີ້ເດ້. ຄັນບໍ່ມີເປົາເຂົ້ານີ້ໄປເລີຍນີ້. ຄັນບໍ່ມີເປົາເຂົ້ານີ້ໄປ. ໂອ້ ໝຸ່ນໝົດເລີຍນະ. ມັນກະ ໃຄແຕ່ວ່າມັນບໍ່ມາຫຼາຍຊ້ອນ ມັນມາແຕ່ໝຸ່ນ ມັນມາບາດດຽວເລີຍເນາະ. ມັນໝຸ່ນມາແຕ່ພຸ້ນແຫຼະ. ນີ້ຄືຊ່າງໄຟເພິ່ນກຳລັງແກ້ເນາະ ຫຼັກທີ່ມັນລົ້ມນີ້ ຫັກເປັນທ່ອນເລີຍພີ່ນ້ອງ. ນີ້ ພາຍຸເຮັດເມື່ອວານນີ້ ນີ້ ເຫັນບໍ່? ຫັກເປັນກ້ອນເລີຍ. ເຫັນບໍ່ພີ່ນ້ອງນີ້? ໂຕນີ້ເພິ່ນຕັ້ງແລ້ວແລ້ວນີ້ ໂຕນີ້ສາຍໄຟນ້ອຍ ເພິ່ນຍັງບໍ່ໄດ້ເອົາຂຶ້ນເນາະ. ນີ້ຄືຕົ້ນເກົ່າທີ່ເຂົາເຈົ້າຕັ້ງ ໂຄງຫຼັງຄາໝົດເລີຍ. ສະບາຍດີເອື້ອຍ. ເຮືອນເຈົ້າບໍ່ນີ້? ໂອ້ ພາຍຸແຮງເລີຍເນາະ. ຫຼັງນັ້ນຍັງວ່າເຮົາລວມມູນຄ່າເສຍຫາຍກໍປະມານ 2 ລ້ານປາຍໆ ແຕ່ຕົວນີ້ຕິ ຕົວນີ້ໜັກເນາະ ຫາກໍເຮັດໃໝ່ ຍັງບໍ່ໄດ້ຢູ່ບໍ່ນີ້? ກໍຢູ່ ຫາກໍໄດ້ປີໜຶ່ງ. ມັນບໍ່ມີເຄື່ອງຫຍັງບໍ່ ມັນຈຶ່ງເອົາໄປນະ? ກໍບໍ່ມີເຄື່ອງ ເພາະວ່າເຮົາແຫຼະຊິໄປໄທ ແລ້ວເອົາເຄື່ອງຂຶ້ນໄປຢູ່ເຮືອນຫຼັງນັ້ນ. ໂອ້. ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນເນາະ ເຊິ່ງມື້ນີ້ມາພົບກັບຊ່ອງຢ້ຽມທອງເຊັ່ນເຄີຍພີ່ນ້ອງ. ມື້ນີ້ເຮົາຊິພາ FC ມາເບິ່ງເນາະ ຫຼັງຈາກທີ່ພາຍຸພັດຖະຫຼົ່ມນັ້ນເຂົ້າຢູ່ທີ່ເມືອງພະລານໄຊພີ່ນ້ອງ. ນີ້ເຫັນບໍ່ ຕົ້ນໄມ້ມັນໂຄ່ນລົ້ມໝົດເລີຍນີ້. ໂຕນີ້ມັນຈະມາເປັນສາຍເດີພີ່ນ້ອງ ປະມານ 50 ກິໂລແມັດນີ້ແຫຼະເນາະ. ນີ້ພີ່ນ້ອງ ມັນໂຄ່ນຖິ້ມໝົດເລີຍນີ້. ນີ້ຄືຕົ້ນໄມ້ທີ່ບ່ອນພາຍຸມັນເຂົ້າເນາະ ມັນມາແບບບຶບບາດດຽວເລີຍເນາະ. ມັນຈະມີແບບເຮືອນຄົນນະ ຫຼັງຄາຍັງເພີກລົງມາ ເຫັນບໍ່ພີ່ນ້ອງ? ໝົດເລີຍ ຕົ້ນໄມ້ລົ້ມເປັນແຖວເລີຍຕອນນີ້. ນີ້ ຕົ້ນໄມ້ຢູ່ຕາມທົ່ງນານະ ມັນກໍລົ້ມແບບເປັນສາຍຕອນ ລົ້ມບ່ອນຕົ້ນທີ່ມັນເຂົ້ານະ ເພາະວ່າມັນໄປຊື່ເນາະ. ມັນຈະມີເສົາໄຟຟ້າ ແລ້ວກໍເສົາໄຟຟ້າກໍລົ້ມໝົດເລີຍພີ່ນ້ອງ. ກໍເຮືອນຄົນກໍລົ້ມໝົດ ມັນເຮັດນີ້. ໂອ້ ນີ້ຈະເປັນງ່າໄມ້ເນາະ ເຫັນບໍ່? ເງົາໄມ້ມັນໂຄ່ນໝົດເລີຍນະ ມັນຫັກລົງໝົດເລີຍ. ໂອ້ ມັນໂຄ່ນໝົດໃນນາເຂົາເຈົ້າ. ນີ້ພາຍຸອັນນັ້ນມື້ວານນີ້ພີ່ນ້ອງ ມັນພັດເຂົ້າມານະ. ໂອ້ ຢູ່ເທິງນະກໍຫັກເຄິ່ງເລີຍນະ ເຫັນບໍ່? ຖືວ່າແຮງເນາະພີ່ນ້ອງ ເສົາໄຟຟ້າລົ້ມເປັນແຖວເລີຍ. ໂອ້ ມັນຈະມາຊື່ນັ້ນ ຕົວນັ້ນມັນຈະທັບອັນນັ້ນນ້ຳເຂົາເລີຍ ເຂົາເຈົ້າ ມັນລົງມາແບບນີ້ເລີຍພວກພີ່ນ້ອງ. ສ່ຳຊ່າງເຮັດເນາະ ງ່າໄມ້ຍັງຂາດຈຸຍໝົດເລີຍ. ຕົວນີ້ມັນຈະທັບອັນນັ້ນເລີຍ ລົ້ມທັບສວນເຂົາເນາະ. ນີ້ ເຫັນບໍ່? ທັບສວນເຂົາໝົດເລີຍພີ່ນ້ອງ ສວນເຂົາເຈົ້າປູກນະ. ນີ້ ມັນຖອນອອກໝົດເງົາເລີຍ ທັບສວນເຂົາເຈົ້າ ໝຸ່ນໝົດເລີຍພຸ້ນ. ພາຍຸເຂົ້າເມື່ອວານພີ່ນ້ອງ ພຸ້ນ ໂຄງຫຼັງຄານັ້ນກໍລຸມາເລີຍ. ນີ້ ເຫັນບໍ່? ໝຸ່ນໝົດເລີຍເຮືອນເຂົາເຈົ້າ. ພາຍຸແຮງເຕີບພີ່ນ້ອງ. ຕົວນີ້ຈະເປັນສວນເຂົາເຈົ້າປູກຜັກປູກກ້ວຍນະ ຫັກໝົດເລີຍ. ເຮົາຊິເຂົ້າໄປຖາມນະປ້ານັ້ນນະ. ອໍ ໝຸ່ນໝົດເລີຍ. ສະບາຍດີປ້າ ເປັນຈັ່ງໃດ ພາຍຸເມື່ອວານນີ້ບໍ່ນີ້ນະ? ໂຕໂຄງຫຼັງຄານີ້ ພາຍຸເມື່ອວານນີ້ຫວາ? ໂດຍ ສະບາຍດີ. ອໍ ພາຍຸແຮງເລີຍເນາະ. ເຈົ້າກໍນອນໃນນີ້ບໍ່ວານນີ້ ຢູ່ໃນນີ້ບໍ່? ຂ້ອຍນອນຕາລາງ ຄິດວ່າລົມມັນແຮງ ກໍເລີຍວ່າຂຶ້ນໄປອັດປະຕູເຮືອນຫວາ. ອໍ ຍັງບໍ່ໄດ້ອັດປະຕູເຮືອນ ພໍດີໄຂປະຕູເຮືອນເຂົ້າມາ ລົມພັດໄປຕຳຝາ. ອໍ ພະນັກເຮືອນຫັ້ນ ເຂົາບໍ່ກ້າພະນັກເຮືອນ ຕົກເຮືອນຕາຍ. ບັດຄັ້ງນີ້ບັດມັນບໍ່ອອກເນາະ ໄປເຮັດທາງນັ້ນ. ເອົາ ອັນນັ້ນເດ້ ເພາະມັນໜັກກວ່າເຂົ້າທາງນີ້. ໂອ້ ເພາະວ່າເອົາເຂົ້າໄວ້ເທິງເຮືອນເດ້ ຍັງເຂົ້າຢູ່ປະມານ ໂອ້ ມັນຫ້າມລົງເລີຍບັດນີ້ນະ. ເອີ ມັນຫ້າມ ມັນຍ່າງໄປເສົາເລີຍ. ອໍ ພີ່ນ້ອງ ເຮືອນຈະຄ່ອຍໄປແລ້ວ ໄປແທ້ ຄືເຮືອນຫຼັງນັ້ນນະ. ເອີ ເພາະວ່າອັນນີ້ມັນຄາປາເຂົ້າເດ້. ໂອ້ ນີ້ພີ່ນ້ອງ ນີ້ຈະເປັນເສົາເກົ່າເນາະ ບ່ອນທີ່ເພິ່ນນັ້ນນະ ຕັ້ງມ້ຽນນະ. ອັນນີ້ມັນຕີນເສົາເກົ່າ ອັນນີ້ຕີນເສົາເກົ່າ. ເອີ ມັນຍ້າຍອອກ ມັນໜັກເປົ່າເຂົ້ານີ້ເດ້. ຄັນບໍ່ມີເປົ່າເຂົ້ານີ້ໄປເລີຍນີ້. ເອີ ຄັນບໍ່ມີເປົ່າເຂົ້ານີ້ໄປທາງຫຼັງເລີຍ. ນີ້ແຫຼະພີ່ນ້ອງ ອັນນີ້ຜູ້ໝຸ່ນໝົດເລີຍນະ. ມັນກະ ໃຄແຕ່ວ່າມັນບໍ່ມາຫຼາຍຊ້ອນ ມັນມາແຕ່ໝຸ່ນ ມັນມາບາດດຽວເລີຍເນາະ. ເອີ ມັນໝຸ່ນມາແຕ່ພຸ້ນແຫຼະ ມາ ກໍບໍ່ຄິດວ່າມັນຊິແຮງປານນີ້ເນາະ ຄິດວ່າ ເຮົາກໍບໍ່ເຄີຍເຫັນເນາະ ແຕ່ຢູ່ດົນມາກໍເດ້ ຫາກໍເຄີຍເຫັນນີ້ແຫຼະ ກໍໃຄແຕ່ວ່າບຸນທີ່ວ່າມັນບໍ່ມາຊ້ອນ ຄັນມາຊ້ອນນີ້ ກໍແຮງເຕັກກວ່ານີ້. ອັນນີ້ມັນໝຸນມາຕະຫຼອດ ໝຸນຮອບດຽວ ຄັນມັນໝຸນມາ ສະແດງວ່າຍັງໂຊກດີຢູ່ ມັນບໍ່ລົ້ມເນາະ. ເອີ ຍັງໂຊກດີຢູ່ ແຕ່ອັນນີ້ຫາເຈັບໜ້ອຍໜຶ່ງ ເພາະວ່າໄຂປະຕູແລ້ວມັນໄປຕຳຝາພຸ້ນເດ້. ມັນບ້ຽວແລ້ວນະ ມັນບໍ່ເຊິ່ງລະເຮືອນ ແຮງ ລົມມັນແຮງ ເພາະວ່າໄຂປະຕູອອກມາ ຢາກລົງຈາກເຮືອນເດ້ ມັນລົງບໍ່ທັນ ຂອງເຮືອນມັນຍ້າຍ. ຈັກຄົນຢູ່ນີ້ນະ? ຜູ້ດຽວ ຂ້ອຍ ຜົວກັບລູກ ຜູ້ດຽວຢູ່ເຮືອນຍ່າ. ໂອ້ ແວ່ນຕາຄ້າງໝົດແລ້ວເນາະ. ໂອ້ ບຸກຢູ່ຫັ້ນ ຈົນໄປບ້ານເອົາຄັນໄດຂຶ້ນໃຫ້ ທຸບເອົາ ພາໄປສັກຢາ. ອໍ ເຈັບຫຼາຍເຕີບບໍ່? ເຈັບ ເອີ ຕຳກັບຜະໜັງ ລົມມັນແຮງ ຄວາມວ່າແຮງເນາະ. ອໍ ເຮືອນຢຸດເຊເລີຍພີ່ນ້ອງ. ມັນຈະຍ້າຍອອກເລີຍ. ສະແດງວ່າຍັງມີບຸນວ່ານັກເປົ່າເຂົ້າເນາະ. ເອີ ຄັນບໍ່ນັກນີ້ໄປຂ້າງຫຼັງເລີຍ. ນີ້ມັນກໍຍ້າຍໄກເຕີບແລ້ວ ຈົນເກືອບຮອດແມັດພຸ້ນແຫຼະ ມັນຍ້າຍໄປ. ນີ້ຕີນເສົາເກົ່ານະ. ອັນນີ້ມັນນັກເປົ່າເຂົ້ານີ້ ມັນບໍ່ນັກເປົ່າເຂົ້າໄປແລ້ວ. ອໍ ອໍ ທາງນັ້ນລຸເລີຍເພິ່ນ ເຮືອນນີ້ກໍເຊເລີຍເນາະ. ນີ້ ອ້າວ ເຮືອນໃຫຍ່ຢູ່ໃສຊະ? ເຮືອນໃຫຍ່ຢູ່ໃນພຸ້ນ ຢູ່ບ້ານບໍ່? ມັນບໍ່ຮອດເຮືອນໃຫຍ່ ມັນຮອດແຕ່ຄາຮອດໂຮງຮຽນລົງມານີ້. ບ້ານຫຍັງເກາະເຂົາເອີ້ນນີ້ ບ້ານນີ້? ເອີ ບ້ານທ່າມີໄຊ ໂນນມີໄຊ. ບ້ານໂນນມີໄຊ. ໝົດເລີຍສວນເພິ່ນນະ. ໂອ້ ອັນນີ້ກໍຍັງໄຄ ແຕ່ວ່າອັນນັ້ນ ຖ້າມັນມາສອງລູກ ມີສິດມັນທັບຄືນເບິດ. ແມ່ນ ເພາະວ່າມັນແຮງລະຫວ່າງຂ້ອຍເດ້ ເພາະວ່າໝຸນມາແຕ່ພຸ້ນ ຖ້າພຸ້ນຫັ້ນແຮງຢູ່ ເຮືອນຫຼັງນັ້ນກໍແຮງ ແຕ່ມັນເຊ ເພາະວ່າລົມມັນກ່ຽວມາທາງນັ້ນ. ເຮືອນເຂົາເຈົ້າກໍມັນຕັ້ງມ້ຽນຂຶ້ນໃນນີ້ລະ. ເອີ ເຮືອນລາວກໍຕັ້ງມ້ຽນ ແຕ່ວ່າເຮືອນລາວບໍ່ໄດ້ມີຫຍັງ ເຮືອນເປົ່າເດ້ ມັນກໍເລີຍເບົາ. ເຮືອນລາວນັ້ນລົ້ມເລີຍຄັ້ງໜຶ່ງ. ເອີ ລົ້ມເລີຍ ເສຍເລີຍ. ໂອ້ ສະແດງວ່າເປົ່າເຂົ້າຊ່ອຍມ້ຽນນັ້ນ. ເອີ ເປົ່າເຂົ້າດຶງ ເປົ່າເຂົ້າຊິໄປສອດແບບນີ້ເດ້. ສົມມຸດເປົ່າເຂົ້າໄປແລ້ວ ອັນ ໄດ້ຍໍຂຶ້ນມາຕັ້ງໃໝ່ແລ້ວນີ້ເນາະ. ແຕ່ວ່າຊິປະມ້ຽນໃນນີ້ເລີຍບໍ່? ບໍ່ແລ້ວ ຕ້ອງໄດ້ ໃນບ້ານເຂົາກໍບໍ່ປະດອກ ແຕ່ຍັງບໍ່ເຫັນໜ່ວຍໃດງານໃດເຂົາມາເບິ່ງເທື່ອ. ອໍ ປົກກະຕິມັນຊິມີ ທຳມະດາມັນ ເຂົາເຈົ້າກໍຊິມາກວດເບິ່ງເນາະ. ເອີ ອັນນີ້ເຂົາບໍ່ເຫັນ. ອັນນີ້ເຂົາຈະມາກວດແຕ່ສາຍໄຟທີ່ມັນຫັກ ເຂົາມາແກ້ໄຂ. ສາຍໄຟ 18 ຕົ້ນໄປ. 18 ຕົ້ນບໍ່? ແປດຕົ້ນ ໂຕທີ່ມັນລົ້ມຫະ. ແປດຕົ້ນນຳໄປເຮືອນຫຼັງນີ້ໄປ. ໂອ້ ຂອບໃຈ ຂອບໃຈປ້າ. ນີ້ແຫຼະພີ່ນ້ອງ ຖືວ່າຍັງໂຊກດີວ່າເປົ່າເຂົ້າຊ່ອຍມ້ຽນນະ. ເອີ ລາວປະມ້ຽນເປົ່າເຂົ້ານັ້ນ ເຮືອນກໍເລີຍບໍ່ໄດ້ລົ້ມ ເຫັນບໍ່ນັ້ນ ຊິໄປໝົດເຮືອນນັ້ນນະ. ຂອງເຮືອນເພິ່ນກໍຈະປະມານນີ້ນະ ຢູ່ໃນໄຮ່ນາພຸ້ນ ມັນກໍຫັກເປັນຕົ້ນເລີຍ. ນີ້ ໂອ້ ພີ່ນ້ອງ ພິລຶກ ນີ້ ສວນກະມົນ ງ່າໄມ້ກໍຫັກລົງມາພຸ້ນທາງນັ້ນ ມັນກົ່ນອອກມາເປັນເງົາເລີຍພີ່ນ້ອງ. ຖືວ່າໜັກ ໜັກແຮງວ່າຊັ້ນຊະ. ລົມມັນມາກ້ອນເປັນກ້ອນບາດດຽວເລີຍ ເຫັນບໍ່? ນີ້ມັນກົ່ນອອກມາເປັນແບບນີ້ແຫຼະນີ້ ນີ້ທັບຊ້ອນກັນເລີຍ. ອໍ ນີ້ ເຫັນບໍ່ພີ່ນ້ອງ? ນີ້ຄືພາຍຸເປັນຄັ້ງແລກນະ ເພາະວ່າເຮົາກໍບໍ່ເຄີຍເຫັນເນາະ ແຕ່ນ້ອຍຈົນໃຫຍ່ວ່າຊັ້ນ ເຮົາກໍຫາກໍເຄີຍເຫັນຄັ້ງແລກຄືກັນນະ. ຖືວ່າມັນແຮງ ມັນຫັກລົງມາເລີຍ. ງ່າໄມ້ລົງແຖວເລີຍ ກົ້ນອອກມາເລີຍ ເຫັນບໍ່? ໄມ້ກໍຈະຫັກແບບນີ້ເລີຍນີ້ ຫັກເປັນແຖວເລີຍ ມັນມາແບບເປັນກ້ອນເນາະ ຕາມທີ່ເຮົາຖາມອັນນັ້ນເນາະ ເຈົ້າຂອງເຮືອນເຂົາເຈົ້າບອກວ່າມັນມາເປັນແຖວເລີຍ. ນີ້ຄືແບບນີ້ເລີຍພີ່ນ້ອງ ຈະຫັກລົງມາທັນທີ. ໂອ້ ບໍ່ທຳມະດາພີ່ນ້ອງ. ນີ້ຄືສາຍໄຟທີ່ມັນຫັກລົງມາເນາະ ຊິຖ່າຍໃກ້ໆໃຫ້ FC ໄດ້ເຫັນເນາະ ເພາະວ່າເສົາໄຟໂຕນີ້ເພິ່ນຈະຕັ້ງໃໝ່ເນາະ ເພິ່ນຕັ້ງຫາກັນແລ້ວເນາະ. ນີ້ ໂຕນີ້ຈະເປັນສາຍຂາວ ນີ້ຫັກເປັນທ່ອນເລີຍພີ່ນ້ອງ. ນີ້ ພາຍຸເຮັດມື້ວານນີ້ ນີ້ ເຫັນບໍ່? ຫັກເປັນກ້ອນເລີຍ. ເຫັນບໍ່ພີ່ນ້ອງນີ້? ໂຕນີ້ມັນຕັ້ງແລ້ວແລ້ວນີ້ ໂຕນີ້ສາຍໄຟນ້ອຍ ເພິ່ນຍັງບໍ່ໄດ້ເອົາຂຶ້ນເນາະ. ນີ້ ອັນນີ້ຂະໜາດເພິ່ນໃສ່ນັ້ນສອງເສົາເດ້ພີ່ນ້ອງ ຍັງໝຸນໝົດເລີຍ. ໂອ້ ເຫຼັກເພິ່ນກໍໃສ່ຫຼາຍຢູ່ ມັນບໍ່ຢູ່ເນາະ ເພາະວ່າພາຍຸມັນແຮງ ຂະໜາດຕົ້ນໄມ້ມັນຍັງລົ້ມໝົດເລີຍ ມັນກົ້ນອອກມາໝົດ. ນີ້ ເຫັນບໍ່? ໂຕນີ້ເພິ່ນໃສ່ສຳເລັດເປັນທີ່ຮຽບຮ້ອຍເນາະ. ອັນນີ້ຈະເປັນໂຕເກົ່າເມື່ອວານນີ້ພີ່ນ້ອງ ພາຍຸລົງມາແຮງເນາະ. ເຊົ້ານີ້ກໍເລີ່ມເອນໄປຂ້າງໜຶ່ງເນາະ. ຢູ່ພຸ້ນກໍເພິ່ນໃສ່ໃໝ່ຄືກັນ. ນີ້ແຫຼະພີ່ນ້ອງ ຄືຕົ້ນທີແປດເນາະ ເພາະວ່າເປັນຕົ້ນຄູ່ບ່ອນອັນນັ້ນເຂົາໃສ່ ເພິ່ນໃສ່ບ່ອນມັນໂຄ້ງຫັ້ນນະ ແລ້ວເພິ່ນຈະໃສ່ອັນນັ້ນສອງອັນ ສອງຕົ້ນ ແຕ່ວ່າມັນກໍຄ້ຳມ້ຽນ ແຕ່ວ່າມັນກໍຍັງບໍ່ຢູ່ເນາະ. ນີ້ ເອົາບໍ່ຢູ່ ເພາະວ່າລົມມັນພັດແຮງໂພດພີ່ນ້ອງ. ເພິ່ນຈອງມ້ຽນຄັກແນ່ເລີຍເນາະ ມັນກໍບໍ່ຢູ່ເນາະ. ໂຕນີ້ຈະເປັນສາຍເກົ່າ ເພິ່ນຍັງບໍ່ໄດ້ເອົາຂຶ້ນ ມັນເປັນສາຍນ້ອຍ ສາຍໄຟເຮືອນ. ໂຕນີ້ຈະເປັນສາຍໄຟອັນນັ້ນ ແຮງສູງແບບນັ້ນ. ນີ້ ເພິ່ນຂຸດນັ້ນປ່ຽນໃໝ່ເປັນທີ່ຮຽບຮ້ອຍເນາະ. ນີ້ ໂຕນີ້ຈະເປັນໂຕເກົ່າມັນ ໝຸ່ນໝົດ ແຕກໝົດເລີຍພຸ້ນ. ນີ້ ພຸ້ນ ໝົດເລີຍນີ້ ເປັນຕາເສຍໃຈຢູ່ພີ່ນ້ອງ. ໄຄແຕ່ເພິ່ນປ່ຽນໄວທັນ ປ່ຽນໄວຢູ່ ມື້ດຽວເພິ່ນເຮັດແລ້ວ. ທີມງານຊ່າງໄຟຟ້າລາວ. ແປດຕົ້ນ ລົມສາບລາບເລີຍເມື່ອວານນີ້. ຖືວ່າຍອມຮັບວ່າມັນແຮງອີ່ຫຼີ. ເຮືອນນີ້ຍັງ ມັນກໍດຶງໄປໝົດ ໂຄງຫຼັງຄາ ໂຄງຫຼັງຄາເຮືອນຫຼັງນີ້ກໍໄປນີ້ ເຫັນບໍ່? ໂອ້ ຈີກອອກໝົດ ເພາະວ່າເພິ່ນຍັງບໍ່ໄດ້ແປງເນາະ. ໂອ້ ຖືວ່າຮ້າຍແຮງພີ່ນ້ອງ ເພາະວ່າເຂົາກໍຢູ່ມາໃນນີ້ຫຼາຍປີແລ້ວ ບໍ່ເຄີຍເຈີເນາະ ພາຍຸແຮງປານນີ້. ມັນມາແບບບາດດຽວເລີຍ ວູບບາດດຽວເລີຍ ໄປເບິດເຮືອນທັງຫຼັງ. ເຊິ່ງຕອນນີ້ເຮົາກໍມາຮອດແລ້ວເນາະ ບ້ານເນາະ. ຕອນນີ້ຄືຊ່າງໄຟເພິ່ນກຳລັງແກະເນາະ ຫຼັກທີ່ມັນລົ້ມນີ້ ຊ່າງໄຟເພິ່ນກຳລັງແກ້ໄຂເນາະ ເພິ່ນຕັ້ງເສົາຮຽບຮ້ອຍ. ໂອ້ ນີ້ພີ່ນ້ອງ ເສົາໄຟເພິ່ນແກ້ໄຂ ແກ້ໄຂ. ເມື່ອວານນີ້ລົມເປັນສາຍເລີຍ ພາຍຸເຂົ້າມາ. ຕອນນີ້ເຮົາຊິໃຫ້ໄປເບິ່ງນະ ເຮືອນທີ່ມັນລົງແຮງ ມັນຈະມາທາງນີ້ ເຫັນບໍ່? ສາຍໄຟຈະລົມ ຊ່າງໄຟເພິ່ນກຳລັງແກ້ໄຂນະ. ຖືວ່າເມື່ອວານນີ້ມັນໜັກ ຊ່າງໄຟເພິ່ນກໍໝົດມື້ເພິ່ນມາເຮັດນີ້. ອນນີ້ເຮົາຊິເຂົ້າໄປເບິ່ງ. ນີ້ພີ່ນ້ອງ ເຮືອນທີ່ພາຍຸເຮັດເນາະ. ໂອ້ ເຫັນບໍ່ ລົ້ມໝົດເລີຍ ເສົາ ມັນຍົກໄປເລີຍນີ້ ພວກໂຄງຫຼັງຄາມັນໝຸ່ນໝົດລະ. ເຮົາຊິຖ່າຍໃຫ້ FC ເບິ່ງ ໝຸ່ນໝົດເລີຍໂຄງຫຼັງຄາ. ນີ້ເສົາຕົ້ນເກົ່າມັນ. ໂອ້ ນີ້ຄືຕົ້ນເກົ່າທີ່ເຂົາເຈົ້າຕັ້ງ ໂຄງຫຼັງຄາໝົດເລີຍ. ສະບາຍດີເອື້ອຍ. ເຮືອນເຈົ້າບໍ່ນີ້? ແມ່ນ. ໂອ້ ພາຍຸແຮງເລີຍເນາະ. ຫຼັງນັ້ນຍັງວ່າເຮົາລວມມູນຄ່າເສຍຫາຍກໍປະມານ 2 ລ້ານປາຍໆ ແຕ່ຕົວນີ້ຕິ ໂຕນີ້ໜັກເນາະ ຫາກໍເຮັດໃໝ່ ຍັງບໍ່ໄດ້ຢູ່ບໍ່ນີ້? ກໍຢູ່ ຫາກໍໄດ້ປີໜຶ່ງ. ມັນບໍ່ມີເຄື່ອງຫຍັງບໍ່ ມັນຈຶ່ງເອົາໄປນະ? ກໍບໍ່ມີເຄື່ອງ ເພາະວ່າເຮົາລະຊິໄປໄທ ແລ້ວເອົາເຄື່ອງຂຶ້ນໄປຢູ່ເຮືອນຫຼັງນັ້ນ. ໂອ້ ແບບມັນໂຕມັນເບົາເນາະ. ເອີ ໂຕມັນເບົາເດ້ ບໍ່ມີເຄື່ອງ. ມັນເບົາແລ້ວມັນໄປເລີຍ. ຂຶ້ນໄປນອນຊື່ໆເດ້ ເຮົາບໍ່ໄດ້ເອົາເຄື່ອງໄວ້. ໂອ້ ຫັກໝົດເລີຍເນາະ ເສົາ. ຫຼັງນັ້ນນະ ມັນເອົາແຕ່ຫຼັງຄາໄປ. ນັ້ນກໍເພິ່ນເຮັດໃໝ່ ຫຼັງຄາເນາະ. ນີ້ເພິ່ນໃສ່ສັງກະສີໃໝ່ແລ້ວຮຽບຮ້ອຍ. ຕົວນີ້ໜັກເດ້ພີ່ນ້ອງ ເສົາຫັກເລີຍນີ້. ນີ້ ຈ້ຳດິນເລີຍ ມັນເຮັດ ມັນຖູໄປເລີຍນີ້ ເຫັນບໍ່? ໂອ້ ເສຍຫາຍເລີຍ. ເອົາກະເບື້ອງແຕກໝົດເລີຍນີ້ ເຫັນບໍ່? ກະເບື້ອງເພິ່ນນີ້. ພາຍຸຖືວ່າແຮງພີ່ນ້ອງ ພາຍຸພັດຖະຫຼົ່ມຢູ່ລາວນີ້. ເຮືອນຈ້ຳດິນເລີຍພຸ້ນ ລົ້ມລົງເລີຍ. ກະເບື້ອງຍັງແຕກເບິດ ທາງນັ້ນໝົດເລີຍ ທາງນັ້ນ ທາງນີ້ຍັງເຫຼືອໜ້ອຍດຽວນີ້ ຕົກລົງມາໝົດເລີຍ. ໂອ້ ເສົາຫັກເປັນທ່ອນເລີຍ ເຫັນບໍ່? ເຮືອນເພິ່ນກຳລັງເຮັດແລ້ວເນາະ ແຕ່ວ່າກໍໄດ້ຢູ່ແດ່ ເພາະວ່າເຄື່ອງ ສ່ວນຫຼາຍເຂົາເຈົ້າກໍໄປໄທ ຫາເງິນມາເຮັດເຮືອນພີ່ນ້ອງ ແຕ່ເຈີພາຍຸເຮັດ ເຫັນບໍ່? ນີ້ຄືຄັນໄດເນາະ ມັນຫຼຸດອອກເລີຍຄັນໄດນີ້. ກະເບື້ອງຈັກໄປທາງໃດທາງຢາເລີຍ ກະເບື້ອງນີ້ ແປ້ນຍັງຫຼົ່ນອອກມາເລີຍນີ້ ຫຼຸອອກມາເບິດ. ໂອ້ ໂຕນີ້ເສຍຫາຍໜັກພີ່ນ້ອງເອີຍ. ນີ້ຈະເປັນໂຄງສ້າງໄມ້ ເຮືອນໄມ້ເຂົາເຈົ້າເຮັດ ເພາະວ່າເພິ່ນກໍຄືເພິ່ນໄປທຳງານຢູ່ໄທພີ່ນ້ອງ. ແລ້ວກໍເຮືອນກໍບໍ່ມີຄົນຢູ່ ເຄື່ອງຂອງອີ່ຫຍັງເພິ່ນກໍຂົນໄປມ້ຽນຢູ່ເຮືອນໃຫຍ່ເນາະ. ອັນນີ້ເພິ່ນເຮັດປະມ້ຽນວ່າ ແບບຊ່ວງຍາມເມື່ອຍລ້າຈາກເຮັດວຽກຢູ່ໄທ ແລ້ວກໍມາຢູ່ບ້ານເນາະ. ແຕ່ບັງເອີນໄປເຈີບັນຫາແນວນີ້ພີ່ນ້ອງ ເຈີພາຍຸຖະຫຼົ່ມໝົດເລີຍເຮືອນເພິ່ນ ກະເບື້ອງອີ່ຫຍັງແຕກລຸອອກໝົດພຸ້ນ ໂຄງສ້າງນະ. ອັນນີ້ຄານເຮືອນກໍຫັກເລີຍນີ້. ອໍ ເຮືອນເພິ່ນກໍງາມເນາະພີ່ນ້ອງ ເພິ່ນອ້ອມແປ້ນອີ່ຫຍັງຄັກແນ່. ເຈີງານໃຫຍ່ເລີຍນັ້ນ ປະຕູຍັງຫຼຸດອອກມາເລີຍ ໃຄແຕ່ບໍ່ມີຄົນຢູ່ພີ່ນ້ອງ. ນີ້ ຕົວນີ້ເປັນຕົ້ນ ເປັນເສົາທີ່ເພິ່ນເຮັດຕອນເພິ່ນຕັ້ງໃໝ່ນະ ຕອນນັ້ນພາຍຸຫ້າມເອົາໄປ. ສັງກະສີທາງນັ້ນ ເຮືອນທາງກໍໝົດນະ ເພິ່ນມຸງໃໝ່ໝົດແລ້ວ. ອັນນັ້ນຈະເປັນຊ່າງໄຟຟ້າເນາະ ເພິ່ນແກ້ໄຂໄຟ ຖືວ່າພໍທັນເຫດການຢູ່ເນາະ ເພິ່ນປ່ຽນເສົາໄຟແປດຕົ້ນທີ່ມັນຫັກ ຖືວ່າແລ້ວພາຍໃນມື້ດຽວ. ນີ້ ມັນເສົາເພິ່ນປ່ຽນຮຽບຮ້ອຍແລ້ວ ເສົາແປດອັນ. ຕອນນັ້ນຈະເປັນທີມງານຊ່າງໄຟເພິ່ນນະນີ້. ງານຊ່າງໄຟເພິ່ນແກ້ໄຂໄຟຟ້າ ມັນຫັກຫຼາຍຕົ້ນພີ່ນ້ອງ. ໂອ້ ຕອນນີ້ກໍເລີ່ມຄ່ຳ ເພິ່ນລົງມາໝົດແລ້ວເນາະ. ຖືວ່າເສົາໄຟກໍຂຶ້ນມາເປັນທີ່ຮຽບຮ້ອຍນະ ແປດຕົ້ນພຸ້ນ ໜຶ່ງ ສອງ ສາມ ແລ້ວກໍສີ່ ຫ້າ ຫົກ ເຈັດ ແປດ. ໂອ້ ພາຍຸໜັກເລີຍ ເຫັນໝາກສາຍໄຟເຕັມຢູ່ ກອງຢູ່ລຸ່ມນະ. ເພິ່ນຍັງບໍ່ໄດ້ຂຶ້ນມາສາຍນ້ອຍ ເພິ່ນແກ້ໄຟນັ້ນ ສາຍໄຟຕົ້ນໃຫຍ່ກ່ອນເນາະ. ພາຍຸເມື່ອວານນີ້ພີ່ນ້ອງ ມັນພັດຖະຫຼົ່ມມາປະມານໄລຍະຄວາມກວ້າງມັນກໍໜ້າຈະປະມານ 50 ຫຼືວ່າ 500 ເມັດ ປະມານ 500 ເມັດ. ມັນພັດມາບາດດຽວເລີຍ ເຫັນບໍ່? ຕົ້ນໄມ້ຫຍັງກໍຫັກໝົດເລີຍນີ້. ຈະແມ່ນເສົາໄຟຫຍັງລົ້ມລົງມາໝົດເລີຍ. ຕອນນີ້ກໍຄ່ຳແລ້ວພີ່ນ້ອງ ເຊິ່ງຄລິບນີ້ກໍຂໍຈົບພຽງສ່ຳນີ້ພີ່ນ້ອງ. ຝາກກົດໄລກົດແຊ ຝາກກົດຕິດຕາມເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປນະພີ່ນ້ອງເນາະ. ຂໍຂອບໃຈ.